ຄືບໜ້າໄປຕໍ່ຫັ້ນນະ ເພາະວ່າເຫັນມັນອັນນັ້ນ ຝົນ ແມ່ນ ມັນໃສ່ສາມສອບໜຶ່ງ. ສາມສອບ ມັນກະມັນບາງໆ ແດ່. ມີອັນຫີນຢູ່ໃນຫັ້ນເດ້ ຫີນ ໂດຍ ກັບອັນຊາຍນີ້ ຕັ້ງບໍ່ໄດ້ໃຫ້ມີຫຍັງເຫຼືອເນາະ. ໂດຍ ມູນເພິ່ນໃຫ້ ກໍມູນເພິ່ນໃຫ້ ເສຍດາຍມັນ ຢ້ານມັນອັນນັ້ນ ຝົນຕົກແລ້ວມັນກໍຊິໄຫຼໄປນຳດິນ. ຕັ້ງບໍ່ໄດ້ຢູ່ເນາະ ສາມສອບນີ້ໄດ້ຫຼາຍເຕີບເນາະ. ສາມສອບມັນກໍຢາກບາງໆ ເຮັດແບບນີ້ຢູ່ແລ້ວ. ແມ່ນບໍ່? ໂດຍ. ທຸກມື້ຕ້ອງຫາແນວເຮັດບໍ່? ແມ່ນ ບໍ່ເຄີຍຢຸດວ່າງ ຕົ້ນນີ້ກໍເກີດ ທາງຫຼັງບໍ່ມີກໍເກີດ. ຈັກໜ່ອຍທາງພຸ້ນເນາະ ທຳມະ ເກີດທາງພຸ້ນນະ ປ້າ ແຮງບໍ່ໄດ້ເວົ້າແຫຼະ. ປີນີ້ 20 ປາຍຕົ້ນພຸ້ນນີ້ ຕົ້ນໝາກກ້ວຍ. ບໍ່ ຍ່າກະຫິ້ງນີ້ເພິ່ນກະເປັນຄົນເຮັດເອງ. ແນວແຕ່ລະມື້ລາວຕັ້ງໃຈໃສ່ກັບສວນລາວ ພີ່ນ້ອງ. ກ້ວຍງ່າວ ກ້ວຍອັນໝາກໃຫຍ່ໆ ແຫຼະພີ່ນ້ອງ. ມັນກະຂອງນ້ອງກະເກີດຄືກັນ ມັນແບບເປັນຜົມງາມໆ ແບບນີ້ ເຫັນໜ້າດົນແລ້ວຫັ້ນນະ. ໂດຍ. ເພາະວ່າກໍບໍ່ໄດ້ເຫັນ ບ່າວພາວີຄືບໍ່ຖ່າຍນ້ອງມົກເນາະ ຄືບໍ່ມາຖ່າຍນ້ອງມົກເນາະ ເພາະວ່າຄິດຮອດພໍ່ແມ່ FC ຄິດຮອດອັນແມ່ຕູ້ແມ່ປ້າເພິ່ນແດ່ຫັ້ນນະ ເພາະວ່າບໍ່ໄດ້ຄ່ອຍເຫັນເພິ່ນດົນແລ້ວ. ໂດຍ. ບໍ່ໄດ້ເຫັນບ່າວພາວີມາຖ່າຍໃຫ້ເພິ່ນເບິ່ງ. ແມ່ບຸນທະວີກັບແມ່ປ້າແໝ່ມ ແລ້ວກະແມ່ຈູດີ້ເດີ ທີ່ວ່າມາຊ່ອຍລູກນີ້ແຫຼະ ຂໍໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ. ທີ່ລືມບໍ່ໄດ້ກໍຄືບ່າວພາວີທີ່ວ່າມາຖ່າຍນ້ອງມົກໃຫ້ປ້າອັນແໝ່ມ ປ້າອັນຈູດີ້ມາຖ່າຍໃຫ້ເພິ່ນເບິ່ງນີ້ແຫຼະ ຂໍໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ໄປໃສກໍໃຫ້ຕະຫຼອດປອດໄພ ບໍ່ມີຫຍັງມາເກີດຂຶ້ນຕໍ່ເພິ່ນນັ້ນແຫຼະ ສາທຸ. ສະບາຍດີ ສະບາຍດີ ສະຫວັດດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍເນາະ. ເອົ້າ ພົບພໍ້ກັນຊ່ວງເຊົ້າໆ ພີ່ນ້ອງເອີຍ. ມື້ນີ້ແວະວຽນມາຫາຄອບຄົວແມ່ເຖົ້າອຸດຕະມະເນາະພີ່ນ້ອງເນາະ ຄອບຄົວຂອງນ້ອງນາງພີ່ນ້ອງເອີຍ. ມາເຫົ່າແຫກບານເລີຍເນາະມື້ນີ້ເນາະ. ມາເອົາໃບຕອງພີ່ນ້ອງເອີຍ ເພາະວ່າສັ່ງໃບຕອງ ແມ່ບຸນທະວີເພິ່ນໃຫ້ ຂໍໃບຕອງນຳແມ່ເຖົ້າອຸດຕະມະເນາະ. ໂດຍ ເພິ່ນແຫຼະພີ່ນ້ອງເອີຍ ເຂົ້າໄປຫາລາວກ່ອນ ເຂົ້າມາຢ້ຽມຢາມຄອບຄົວນ້ອງສາວຄືເກົ່າ. ປາໂທ້ ມາແຕ່ໃສນໍ? ປາໂທ້ ຊື້ນ້ຳກິນບໍ່? ຂໍແຄ່ແຈຫົວເພິ່ນຄັກອີ່ຫຼີພີ່ນ້ອງເອີຍ. ສະບາຍດີເດີຫຼ້າເດີ. ໂດຍ. ເຄື່ອງເພິ່ນເອົາໃຫ້ອັນນີ້. ເຄື່ອງເອົາໃຫ້ບໍ່? ຄິດວ່າເປັນມາແຕ່ຂາຍຊີ້ດອກ. ບໍ່ ເພິ່ນເອົາໃຫ້. ໄປຢູ່ນ້ຳແລ້ວເພິ່ນເອົາໃຫ້. ສະບາຍດີເດີແມ່ເດີ. ໂດຍ ສະບາຍດີ. ໂອ້ ສະບາຍດີ ສະບາຍດີເພິ່ນລູກ. ສະບາຍດີແລ້ວ. ດຶງຂຶ້ນໃນສົ່ງໃນລະ. ແກະໃສ່ລໍ້. ເພິ່ນເອົາໃຫ້ເຄື່ອງເດັກນ້ອຍ. ຕຸກເທົ່າໃດນີ້ຫາທຳມະ? ຕຸກ 7000. 7000. 7 3 21000. 21000. ປາໂທ້ ນ້ຳຝົນ ມາເມື່ອຍໆເລີຍ. ຄັກແທ້ອັນນີ້ເນາະ ເບິ່ງແດ່ພີ່ນ້ອງ. ມາເຮືອນເພິ່ນນີ້ ຍາມໃດນີ້ຄືບໜ້າຕະຫຼອດ. ໄປໜ້າຕະຫຼອດເລີຍ ໄປໜ້າຕະຫຼອດ. ມາພີ່ນ້ອງມຸກ ມຸກຈັນບໍ່? ແມ່ນບໍ່? ມຸກດາ ມຸກດາບໍ່ອີ່ຫຼ້າ? ໂດຍ. ອ່ະ ຂໍອະນຸຍາດ ສອງພີ່ນ້ອງ ນ້າບ່າວຂໍອະນຸຍາດຖ່າຍເດີອີ່ຫຼ້າເດີ. ໂດຍ. ໂດຍ. ແລະເຮົາກໍເຄີຍຖ່າຍເພິ່ນລົງຊ່ອງຕະຫຼອດພີ່ນ້ອງເອີຍ. ແມ່ນ. ມາແຕ່ຊື້ນ້ຳ ຕຸກລະ 7000 ບໍ່? ໂດຍ. ນ້ອງນ້ຳຝົນ ນ້ອງມຸກ ພີ່ນ້ອງເອີຍ. ໂດຍ. ມາບັດນີ້ຄືຄືບໜ້າແລ້ວບັດນີ້. ໂອ້ຍ ອັນນັ້ນ ຄືບໜ້າໄປຕໍ່ຫັ້ນນະ ເພາະວ່າເຫັນມັນອັນນັ້ນ ຝົນ ແມ່ນ. ໂດຍ. ແຜ່ບາງໆໜຶ່ງດອກ ຕໍ່ອອກແລ້ວ. ຈັກເຊັນນີ້ຫາແມ່? ມັນໃສ່ສາມສອບໜຶ່ງ. ສາມສອບ ມັນກະມັນບາງໆ ແດ່ ມີອັນຫີນຢູ່ໃນຫັ້ນເດ້ ຫີນ ໂດຍ ກັບອັນຊາຍນີ້. ຕັ້ງບໍ່ໄດ້ໃຫ້ມີຫຍັງເຫຼືອເນາະ. ໂດຍ ມູນເພິ່ນໃຫ້ ກໍມູນເພິ່ນໃຫ້. ເສຍດາຍມັນ ຢ້ານມັນອັນນັ້ນ ຝົນຕົກແລ້ວມັນກໍຊິໄຫຼໄປນຳດິນຫັ້ນນະ. ເລີຍຊື້ຊີມັງມາສາມສອບ. ຫາຍາກອີ່ຫຼີພີ່ນ້ອງເອີຍ ຄົນຄືທຳມະນີ້ ຕັ້ງບໍ່ໄດ້ຢູ່ເນາະ. ສາມສອບນີ້ໄດ້ຫຼາຍເຕີບເນາະ. ສາມສອບມັນກະຢາກບາງໆ ເທບາງເອົາກະຢ່າມັນວ່າ. ໂອ້ ສ່ຳເຮົາມີຂ້ອຍ ຄັກອີ່ຫຼີ. ເຮັດໄປ ພໍໄດ້ຢູ່ວະ. ໂດຍ. ຕອນນັ້ນມັນຍັງນ້ອຍໆຢູ່ ລົງບັດນີ້ກ້າວໜ້າໄດ້ໄປໄກແລ້ວ. ໂດຍ. ນີ້ຄວາມຄິດເຫັນໃຜອັນນີ້ຫາ ອອກແບບທີ່ວ່າເທນີ້ ຍ່າບໍ່? ຍ່າທັງໝົດ. ໂດຍ. ໂດຍ. ຫຍ້າເຄື່ອງປູກ ແລ້ວກະລຽນເອົາເອງ. ໂດຍ. ໃຫ້ເພິ່ນເບິ່ງແດ່ ເພິ່ນຄືລົງຫົວບໍ່ ແມ່ ອັນຂຶ້ນໄປເທິງພຸ້ນກໍໄດ້ແມ່. ຄືວ່າ ໂດຍ ເພິ່ນວ່າບໍ່ເຫັນກົກມ່ວງກົກໝຽງນະ. ແມ່ນບໍ່? ເພິ່ນຄອມເມັນມາວ່າ. ໂດຍ. ໃນກົກມ່ວງອັນດຽວນ້ອງພາໄປເບິ່ງກໍໄດ້. ໂດຍ. ໂດຍ ໂດຍ. ມາເດີ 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 ມາ. ເອົາຊັ້ນເນາະພີ່ນ້ອງເອີຍ ເຮົາກະຊິຖ່າຍແຕ່ນ້ອງມຸກເພິ່ນກ່ອນ. ໂດຍ. ປ້າ ອີຫຍັງ ຕົ້ນຫຍັງຄືງາມແທ້ລະນະຮະ? ຕົ້ນອັນດອກໄມ້ນະ. ຕົ້ນດອກໄມ້. ໂດຍ ເອົາມາໄວ້ອ້ອມອັນນີ້. ອັນນີ້ຫັ້ນກົກສະລະແໜ່ແມ່ນບໍ່? ໂດຍ. ໂອ້ ໂດຍ ງາມອີ່ຫຼີພີ່ນ້ອງເອີຍ. ລາວປູກແບບທຳມະຊາດຫັ້ນນະ. ປູກທຳມະຊາດ. ໂດຍ. ງາມ ງາມ ຄັກອີ່ຫຼີພີ່ນ້ອງເອີຍ. ປ້າ ຕັ້ງບໍ່ໄດ້ຢູ່ຊື່ໆເນາະ ອັນນີ້ຫາ. ທຸກມື້ຫາ ຕ້ອງຈັດລຽນເຮັດແບບນີ້ຢູ່ແລ້ວ. ແມ່ນບໍ່? ໂດຍ. ທຸກມື້ຕ້ອງຫາແນວເຮັດບໍ່? ແມ່ນ ບໍ່ເຄີຍຢຸດວ່າງເລີຍນະ. ບໍ່ເຄີຍຢຸດວ່າງ. ເຮັດຫຍັງແດ່ແລ້ວມື້ນີ້ຫາແມ່? ໂອ້ຍ ເຮັດກິນເຮັດຢູ່ໃຫ້ພວກເພິ່ນແລ້ວ ແລ້ວພັດໄປຊື້ນ້ຳ ບໍ່ມີນ້ຳກິນ. ນີ້ລໍໄປຊື້ນ້ຳກັນ ທີ່ແບບເຈັບຕີນແດ່. ເປັນຫຍັງອີກລະ? ຢຽບແກ້ວ. ຢຽບແກ້ວ. ເຈັບຕີນ ເນາະ ຕັ້ງບໍ່ໄດ້ເຄີຍຢຸດພັກ. ອັນນີ້ຫາກະແລ້ວມື້ໃດນີ້ແມ່? ຫາກະ ສອງສາມມື້ນີ້ແລ້ວ. ໂດຍ. ກະແລ້ວສອງສາມມື້. ໂດຍ. ເບິ່ງພີ່ນ້ອງ ຄຸນຍາຍສັນຕິ ນີ້ ຕໍ່ເຕີມອອກ ປູນສາມສອບກໍມີຄຸນຄ່າເດີພີ່ນ້ອງເອີຍ. ຊາຍຫີນກ້ຽງຄັກແລ້ວ ບາດນີ້ແມ່ນ FC ເພິ່ນຊື້ໃຫ້. ໂດຍ. ເສຍດາຍ ມັນໄຫຼໄປນຳດິນນ່ະເດ້. ແມ່ນຫັ້ນແຫຼະແມ່ເອີຍ. ປ້າ ຜັກສວນຄົວ. ໝາກມ່ວງໃຫ້ເພິ່ນເບິ່ງແດ່ ໝາກມ່ວງໝາກມີ້ປູກແລ້ວ. ໂດຍ. ວ່າຊັ້ນ. ໂດຍ. ນີ້ໝາກມີ້ໝາກມ່ວງເນາະ. ປ້າ ກ້ວຍບໍ່ນະຫາມຸກ? ໂດຍ. ໃສພາໄປເບິ່ງເລາະຊົມດູແມ່. ໂດຍ. ບັກກ້ວຍສອງເຄືອ. ປ້າ ເນາະ ເຄືອ. ໂດຍ. ຕັ້ງປູກງາມອີ່ຫຼີຫຼໍພີ່ນ້ອງເອີຍ. ໂດຍ. ກ້ວຍງາວໄດ໋ນີ້ເນາະແມ່ເນາະ. ແມ່ນ. ໂດຍ ກ້ວຍງາວ. ເດັກຮັກກະທອກອັນນີ້ກໍໄດ້ນີ້. ຢູ່ກັບທຳມະຊາດ. ໂດຍ. ຮັກກະທອກມັນກະ ຂອງເຮົາກໍສອງເຄືອ. ບໍ່? ເບິ່ງແບບໃດກໍບໍ່ເບື່ອພີ່ນ້ອງເອີຍ. ມັນແບບ ອັນຕົ້ນນີ້ກໍເກີດ ທາງຫຼັງບໍ່ມີກໍເກີດ. ຕັ້ງປູກເປັນອີ່ຫຼີ. ເບິ່ງແດ່ພີ່ນ້ອງ ກ້ວຍ ຈັກໜ້ອຍທາງພຸ້ນເນາະ ເທົ່າມະ ເກີດທາງພຸ້ນນະ ປ້າ ແຮງບໍ່ໄດ້ເວົ້າແຫຼະ. ປີນີ້ 20 ປາຍຕົ້ນພຸ້ນນີ້ ຕົ້ນໝາກກ້ວຍງາວນີ້ ກ້ວຍ 20 ປາຍຕົ້ນພຸ້ນ. ທັງຢູ່ສວນອັນເຂົາເຈົ້ານີ້ ດິນເຂົາເຈົ້າ ຝັງເບື້ອງນັ້ນ ກັບຢູ່ສວນ. ບໍ່ໄດ້ເມື່ອຍບໍ່ ຖາມນີ້ ຄືປູກຫຼາຍແທ້? ກໍເມື່ອຍຫັ້ນແຫຼະ ເຮັດໄດ້ ອົດທົນຫັ້ນແຫຼະ. ອົດທົນ. ອົດທົນເພື່ອຫຼານ ເຮັດ ເພື່ອຫຼານ. ເອົາມາເພີ່ມອີກແລ້ວເນາະ. ເອົາມາເພີ່ມອີກແລ້ວ. ບໍ່ລ້ຽງກະອີ່ຕົນແລະຕາດຳໆຢູ່. ແມ່ນຫັ້ນແຫຼະເນາະ. ເອົາ ລ້ຽງໄປ ໝູໝາກະລ້ຽງພີ່ນ້ອງເອີຍເນາະ. ຫຼານອັນຕົວເອງແທ້ໆເນາະ. ເດ້ ຕົ້ນນີ້ຕົ້ນມ່ວງ ປີໜ້ານີ້ກໍເປັນໝາກແລ້ວນີ້. FC ເພິ່ນວ່າ ຄອມເມັນມາ ອັນຄລິບບໍ່ພາມີ. ເພິ່ນວ່າຄືບໍ່ປູກຕົ້ນມ່ວງ ເພິ່ນວ່າ. ໂດຍ. ຕົ້ນໂຕອັນກ່ອນໜ້ານີ້ມາກະມັນເກີດ ຜັກຕຳລິງບໍ່ ອັນນະ ທາງຫົວນະຮະ? ຕຳລິງມັນ ອັນຝົນຕົກຫຼາຍແລ້ວມັນອັນນັ້ນ. ຕຳລິງບວບມັນນະ. ໂດຍ ຕັ້ງບໍ່ໄດ້ເຄີຍຢຸດພັກ. ອັນນີ້ກໍໝາກຫຸ່ງ. ອັນນີ້ຂຶ້ນເທິງນີ້ລະ. ໂດຍ. ໄປພຸ້ນ ໄປນຳນ້ອງມຸກກໍໄດ້ເນາະ. ເດ້ ເປັນໝາກເດ້ ຕົ້ນໝາກຫຸ່ງ. ຕົ້ນໝາກຫຸ່ງ. ໂດຍ. ສວນໂຕນັ້ນແຮງຊິຫຼາຍເນາະ ສວນລຸ່ມພຸ້ນນະ ເຄື່ອງປູກຫະ. ຫຼາຍຢູ່. ໂດຍ. ນາມັນແກ້ວ ມັນແກ້ວຫຼາຍ. ຢາກຫົກມັນແກ້ວ ອະນາໄມນຳກໍບໍ່ທັນ. ໂດຍ. ມາຫາເຈົ້າຫາບໍ່ແມ່ນຫຍັງດອກ ໃຜກໍມັກເບິ່ງ ເບິ່ງແບບໃດ ເບິ່ງແລ້ວມັນສະບາຍຕາ ມີຄົບເບິດພີ່ນ້ອງເອີຍ. ບໍ່ມີແຕ່ຊີ້ນແຕ່ໄຂ່ຢູ່ໃນເຮືອນລາວນີ້. ຜັກຫຍ້າກະໄທ ກໍພໍໄດ້ກິນ. ແມ່ນຫັ້ນແຫຼະ. ໄປເບິ່ງຄລິບຕົວເອງກໍເຫັນອັນ FC ເຂົາກະຍ້ອງເບິດວ່າ ໂອ້ຍ ໂດຍ ນ້ອງມຸກຂະຫຍັນແທ້ເນາະ. ເຮົາກະດີໃຈແດ່ ເພາະວ່າພໍ່ແມ່ FC ກະຍ້ອງນ້ອງມຸກຫັ້ນນະ. ໂດຍ. ໂດຍ ໂດຍ. ດີໃຈແຮງ ຂະຫຍັນຂຶ້ນຕື່ມບໍ່? ຂອບໃຈອັນ FC ທຸກຄົນເດີ ທີ່ວ່າກົດຕິດຕາມນ້ອງມຸກເດີ ຂໍໃຫ້ຢູ່ດີມີແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນເດີ ໄປໃສໃຫ້ກະຕະຫຼອດປອດໄພເດີ ສາ ສາທຸ ໂດຍ ໂດຍ ເອື້ອຍເຈົ້ານະໄປເຮັດວຽກຄືເກົ່າບໍ່? ບໍ່ໄດ້ອັນນັ້ນຕິ? ຄືເກົ່າຫັ້ນແຫຼະ ໂດຍ ກໍຂຶ້ນມາຈອບຢູ່ ດີແຫຼະເນາະ ມີບ່ອນຢູ່ເປັນຫຼັກເປັນແຫຼ່ງໃຫ້ຍ່າ ແລ້ວກະ ຂຶ້ນມາຈອບ ໂດຍ ບ່ອນເຮັດຢູ່ຄົວກິນເພິ່ນ ພີ່ນ້ອງເບິ່ງແດ່ ຢູ່ແບບບ້ານໆເຮົາຫັ້ນນະ ຄັນເວົ້າສະໄໝແຕ່ກີ້ ພີ່ນ້ອງເອີຍ ໂດຍ ເພິ່ນຕໍ່ເຕີມອອກໃຫ້ ແລ້ວກະນີ້ແຫຼະ ຄົນຢາກໄດ້ຂອງແທ້ ຕໍ່ເຕີມອອກ ຄັນຊິນອນເນາະ ໃບກ້ວຍຫັ້ນ ວ່າຊິມາໃບກ້ວຍນະ ໂດຍ ໂດຍ ເກັບໄວ້ໃຫ້ເລີຍ ງາມແທ້ໆ ໄດ້ ບໍ່ໄດ້ຕາກອີກເດີ ມີແຕ່ພ້ອມຫໍ່ເລີຍເນາະ ອັນນີ້ເນາະ ມີແຕ່ພ້ອມຫໍ່ ຕັດພ້ອມຫໍ່ໂລດນີ້ນະ ໂດຍ ມີແຕ່ຖົ່ວໃຫຍ່ ຕາກແດດໃຫ້ລຽບຮ້ອຍ ໂດຍ ຄືເຂົາຂາຍຕະຫຼາດໄດ້ອັນປຽກໆນະ ໂດຍ ຂ້ອຍຊິມາແຕ່ວານນີ້ແຫຼະແມ່ເອີຍ ເຮົາກໍ ໂດຍ ໄປເຮັດເຮືອນໃຫ້ແມ່ຕູ້ຄຳ ເຮັດຕູບໃຫ້ເຂົາຈົນຄ່ຳ ບໍ່ໄດ້ຢູ່ເນາະ ໃຜກໍດີ ບໍ່ໄດ້ຢູ່ ໂອ້ຍ ນີ້ກໍຄືກັນ ບຸນວ່າຊິເອົາ ບໍ່ພໍມີອັນ ເອົາໃບຕອງກໍວ່າຊິໃຫ້ເງິນເອົາຫັ້ນແຫຼະ ເງິນກໍໄດ້ ເພາະວ່າ ເຈົ້າຊິລົງຢູ່ບໍ່ບຸນນະ? ລົງ ພໍໄດ້ເງິນຊື້ອັນເຂົ້າຕົ້ມຂະໜົມໃສ່ບາດ ໂດຍ ຊິເຮັດເຜື່ອຢູ່ດອກເຂົ້າຕົ້ມກໍໄດ້ ທາງແມ່ຕູ້ຫັ້ນແຫຼະແມ່ເອີຍ ຜູ້ເພິ່ນຊ່ອຍເຫຼືອເຈົ້າມາຫັ້ນແຫຼະເນາະ ໂດຍ ເບິ່ງເດີ ຊິເອົາເງິນໃຫ້ກ່ອນພີ່ນ້ອງເອີຍ ໃຫ້ເພິ່ນ 100 ຊະດອກເນາະ ອີ່ຕົນລາວພີ່ນ້ອງເອີຍ ເອົາອີ່ຫຼ້າ ໂດຍ ຂອບໃຈ ໂດຍ ນຳເພິ່ນ ເງິນກໍເອົາໄປທຳບຸນນັ້ນນະ ຄືເກົ່າຫັ້ນແລ້ວ ໂດຍ ໃຫ້ເພິ່ນຢູ່ດີມີແຮງ ສາທຸເນາະ ເງິນແມ່ຕູ້ວີຫັ້ນແຫຼະ ຂາຍຜັກຂາຍຫຍ້າກໍພໍໄດ້ໄປກິນໄປທານມື້ເຂົ້າພັນສານີ້ແຫຼະ ໂດຍ ພໍ້ກັນຢູ່ພຸ້ນແຫຼະ ຄຳນຳສູ່ ໂດຍ ດຽວຊິເຮັດລາຍເຜື່ອໄວ້ແຫຼະ ຊິຝາກນຳມານຳເອື້ອຍແຫຼມ ແບ່ງກັນຫຼາຍຄົນກັບແມ່ວີຫັ້ນແຫຼະ ເພິ່ນຈຶ່ງໃຫ້ລູກຫຼານທີ່ເພິ່ນຊ່ອຍຫັ້ນທຳບຸນ ເພິ່ນວ່າ ໂດຍ ໂດຍ ຂາດບໍ່ໄດ້ດອກ ບັນບຸນຫັ້ນດອກໄດ້ໄປ ມີບໍ່ມີກໍຕ້ອງໄດ້ໄປ ແຕ່ລະປີ ໂດຍ ແນວນັ້ນ ຢູ່ພຸ້ນຄືກັນ ເຮືອນໃນຄືກັນ ໃນວັດກໍຄ່ານ້ຳຄ່າໄຟກໍເຫັນຢູ່ດອກພີ່ນ້ອງ ເພິ່ນອອກສ່ຳເຮົາມີເນາະ ຊ່ອຍວັດວາພີ່ນ້ອງເອີຍເນາະ ມີໜ້ອຍກໍທານສົມໜ້ອຍນີ້ແຫຼະ ໂດຍ ສ່ຳເຮົາແຫຼະ ສ່ຳໃຜສ່ຳມັນຫັ້ນແຫຼະ ຢາກທານຫຼາຍກໍມັນບໍ່ມີ ໂດຍ ມີສ່ຳໃດເພິ່ນກໍບໍ່ວ່າດອກ ພາກັນມາແຕ່ຊື້ນ້ຳມາຍູ້ສະລໍເອົາ ພຸ້ນລະທາງອອກພຸ້ນລະເນາະ ໂດຍ ໂດຍ ຍັງເຮັດນຳສວນເຈົ້ານະ ເປັນແນວໃດສຸຂະພາບຮ່າງກາຍຄູ່ມື້ນີ້? ກໍພໍຢູ່ຢູ່ ພໍຢູ່ຢູ່ ມີແຮງຢູ່ ເບິ່ງເດີຫຼານ ຝົນ ມຸກ ເນ່ເນ່ ສອງສາມຄົນ ເອົ້າ ຈັກໜ້ອຍກໍໃຫຍ່ດອກ ເບິດລຸ້ນນີ້ແຫຼະກະ ອີກ 3-4 ປີພຸ້ນແຫຼະ ນ້ອງມຸກກໍໄດ້ ຈັກຊິໄປຫາເງິນໄດ້ ແມ່ນຫັ້ນແຫຼະ ເປັນຄົນຮູ້ເດີອີ່ຫຼ້າເດີ ລ້ຽງຍ່າ ເບິ່ງແດ່ ເພິ່ນລ້ຽງທຸກກະເດາະ ແຕ່ສະໄໝແຕ່ກີ້ເນາະ ແຕ່ເຮົາມາຖ່າຍເຈົ້າແລກໆຫັ້ນ ປາໂທ້ ແຮງກະເຕັກແລ້ວ ຕອນສະໄໝແຕ່ກີ້ຍັງບໍ່ຮູ້ຈັກບ່າວພາມີ ແຕ່ບໍ່ຄ່ອຍລຶ້ງປານໃດນະ ໂດຍ ຫັ້ນແຫຼະ ຍັງວ່າ ເຫັນກັນນຶກວ່າບ່າວພາມີເປັນຄົນແປກໜ້າ ເອົ້າ ໃຜມາຖ່າຍຄລິບເຮົາ ຕອນນັ້ນຂອບບຸນຂອບຄຸນບໍ່ເປັນຫັ້ນນະ ໂດຍ ເລີ່ມໄປກະໃຫຍ່ແລ້ວກະເປັນແລ້ວ ໂດຍ ໂດຍ ບັດນີ້ເຮົາກໍຮູ້ຈັກກັນ ແລ້ວກໍຖ່າຍໄດ້ ຂໍອະນຸຍາດຖ່າຍເດີແມ່ເດີ ໂດຍ ໂດຍ ເຮົາເຄີຍຖ່າຍມາຕະຫຼອດເນາະພີ່ນ້ອງເນາະ ໂດຍ ເພິ່ນກໍຢູ່ນຳແມ່ເພິ່ນພີ່ນ້ອງເອີຍ ໂຮງຮຽນນະມື້ໃດອີ່ຫຼ້າ? ມື້ໂຮງຮຽນກະເດືອນ 9 ພຸ້ນແຫຼະ ນ້ອງກະຂຶ້ນ ປ.3 ຢູ່ເດ້ ເດືອນ 9 ປ.3 ແຫຼະ ໂດຍ ຖືວ່າໄວເນາະ ແມ່ປ້າແໝ່ມຕູ້ວີຄືຊິດີໃຈພີ່ນ້ອງເອີຍ ແລ້ວກະພີ່ຈູລີ້ເນາະ ຫຼືວ່າເອື້ອຍຈູລີ້ ພີ່ນ້ອງ ເພິ່ນກໍເບິ່ງຄລິບຕະຫຼອດໃດ ໂດຍ ຈຳເພິ່ນໄດ້ບໍ່ ເພິ່ນເຄີຍຊ່ອຍ ຈຳໄດ້ ໂດຍ ຂອບຄຸນ ຂອບຄຸນ ອັນພີ່ຈູລີ້ເດີເນາະ ຈັກຊິວ່າເອີ້ນພີ່ຫັ້ນແຫຼະເນາະ ຄືບ່າວພາມີກໍ 24 25 ພີ່ນ້ອງເອີຍ ກໍເອີ້ນພີ່ຫັ້ນແຫຼະ ເພິ່ນກໍຍັງໜຸ່ມຍັງສວຍຢູ່ເນາະ ແລ້ວກໍແມ່ວີພີ່ນ້ອງ ແລ້ວກໍແມ່ປ້າແໝ່ມເນາະ ທີ່ເຄີຍຊ່ອຍ ກໍຫຼາຍທ່ານ ພໍ່ໃຈດີແດ່ ກໍຫຼາຍທ່ານຢູ່ ຫຼາຍທ່ານຫຼາຍນັ້ນຢູ່ ເພິ່ນຊ່ອຍ ນີ້ຫັ້ນ ເຮົາຜູ້ເຂົ້າມາຖ່າຍແມ່ເອີຍ ກະດີໃຈ ທີ່ເຈົ້າເຮົາບໍ່ໄດ້ງໍມືງໍເທົ້າ ອັນຖ້າແຕ່ເພິ່ນມາຊ່ອຍ ໄດ້ເທົ່າໃດກໍເຮັດສ່ຳນັ້ນເນາະ ໄດ້ສ່ຳໃດກໍເຮັດ ໂດຍ ມັນພໍອັນສອບ ສອບໜຶ່ງສອງສອບ ກໍກະວ່າ ໂອ້ຍ ພໍແຫຼະສ່ຳນີ້ ເຮັດໄດ້ແລ້ວກໍເຮັດ ນັ້ນນະ ໂດຍ ຄັນບໍ່ເຮັດມັນກໍຝົນຕົກມັນກໍປຽກ ແມ່ນຫັ້ນແຫຼະ ມັນເປື້ອນ ເຂົາຢຽບເຂົ້າມາ ເບິ່ງພີ່ນ້ອງ ເປື້ອນອີກ ລາວເທເອງເດ້ນີ້ນະ ແກ້ຕຸກກາວ່າ ກິນເຂົ້າເຊົ້າກັບຫຍັງອີ່ຫຼ້າ? ກິນເຂົ້າເຊົ້າກັບຊີ້ນກັບອັນຕົ້ມໝູ. ກງໝູໃສ່ກະດູກ. ໂດຍ. ໄຄແດ່ດອກພີ່ນ້ອງເອີຍ ລາວກໍສອນຫຼານລາວດີເດ້ ເຮັດວຽກເຮັດງານຊ່ອຍຍ່າເນາະແຕ່ລະມື້. ໂດຍ. ໄດ້ເຂົາຫັ້ນແຫຼະ ຊ່ອຍເອົານ້ອງ ຫັ້ນເດ້ແມ່ເອີຍ. ບັດຕົວເອງພະຍາດລົງໄປເສຍຫຍ້າແດ່ ກໍປະ ຢູ່ພຸ້ນນະ ປູກລະຄືຊິຫຼາຍເນາະ ຢູ່ພຸ້ນເນາະ. ໂດຍ. ຫຼາຍ ແລ້ວກໍໝາກກ້ວຍກໍຫຼາຍ ໝາກກ້ວຍນະ ມັນແກ້ວກໍຫຼາຍ. ປູກໝາກກ້ວຍກັບມັນແກ້ວຫັ້ນແຫຼະ ອັນຕົ້ນຕໍ. ໂດຍ. ຂອງມັນກໍບໍ່ໄດ້ເຮັດ ເຮັດນຳເພິ່ນເດ້. ເບິ່ງພີ່ນ້ອງ ກ້ວຍເພິ່ນ ໃບກ້ວຍ ສາມາດຫໍ່ໄດ້ເລີຍນີ້ຮະ. ໂດຍ. ໄດ້ເລີຍ ຕາກແດດແລ້ວ. ໂດຍ ນີ້ນະ ຄືຊິໄດ້ຫຼາຍເນາະ ອັນນີ້ຮະ. ໄດ້ຫຼາຍ ໄດ້ຫຼາຍຫັ້ນແລ້ວ. ເພາະວ່າອັນມື້ວານນີ້ຍ່າອັນອຸດສ່າລົງທຶນຕາກແດດ ມີແຕ່ໃບດີມັນ. ໂດຍ ບໍ່ມີໃບຂາດເນາະ. ໃບຂາດມັນບໍ່ມີ. ໂດຍ. ມີແຕ່ໃບດີມັນໄດ້ຫຼາຍ ມັນບໍ່ມີໃບຂາດ ມີແຕ່ໃບດີໆ ອ່ອນເບິດແລ້ວນີ້ ຫໍ່ໄດ້. ໂດຍ. ຕາກແດດໃຫ້ ຢ້ານມັນບໍ່ແດດ ຈັ່ງວ່າ ກໍເລີຍວ່າ ໂອ້ຍ ຄືແດດແລ້ວໄປຕັດຊະວ່າ. ໂດຍ. ບັດຮອດມື້ມັນບໍ່ແດດ ພາຊິຍາກເດ້. ແມ່ນຫັ້ນແຫຼະ ມີແຕ່ຫໍ່ເນາະ ອັນນີ້ຫັ້ນເພິ່ນຕາກໃຫ້ຮຽບຮ້ອຍ ພີ່ນ້ອງເອີຍ. ກາງວຽງກາງເວັນກໍນອນຫຼິ້ນເຢັນຢູ່ນີ້ເນາະ ເຖົ້າໝາເນາະ. ໂດຍ. ຄັກແລ້ວພີ່ນ້ອງເອີຍ. ເຂົາກໍພໍຢູ່ ເຂົາກໍດີ ເຂົາເອົານ້ອງເຂົາ ເຮົາລົງໄປເຮັດວຽກກະ. ໂດຍ. ກໍຟ້າວຂຶ້ນມາຫັ້ນແຫຼະ ຄັນລົງໄປພັດຟ້າວຂຶ້ນມາຫາຫຼານແດ່ ຢາກເຮັດວຽກແດ່ ຢາກເຮັດແນວໃດ. ໂດຍ. ປູກແລ້ວກໍຂາຍໄດ້ພີ່ນ້ອງ ອັນນີ້ກໍຍອມຮັບຢູ່ວ່າລາວເຮັດແທ້ນີ້ກໍຍອມຮັບ ເຮັດເອງເບິດຄອກເປັດຄອກໄກ່ເນາະ. ໂດຍ. ຫົວຮາວ ຂັງເອງເບິດອັນນີ້ພີ່ນ້ອງເອີຍ. ມີຫຍັງກະອັນ ບາງທີກະຄົນມາຂໍນີ້ນະ ກໍເຮັດໄປ. ຖິ້ມມັນ. ໂດຍ. ແມ່ນຫັ້ນແຫຼະເນາະ. ເບິ່ງນຳບ່າວຊິແປງອັນນີ້ໃຫ້ເຈົ້າກ່ອນເດີອີ່ຫຼ້າເດີ. ນີ້ ເຈົ້າຢູ່ນີ້ກໍໄດ້. ໂດຍ. ເກັບຫັ້ນເກັບນີ້ ມາຕໍ່ເຕີມໄປ ນັ້ນນີ້ກໍໃຊ້ໄດ້ ຂອງເພິ່ນຖິ້ມຫັ້ນນະ. ໂດຍ. ຂອງເພິ່ນຖິ້ມແລ້ວເຮົາກໍໃຊ້ໄດ້. ເກົ່າເຂົາໃໝ່ເຮົາ ຄືວ່າຫັ້ນແຫຼະ. ເກົ່າເພິ່ນໃໝ່ເຮົາ. ແມ່ນ. ໂດຍ. ເຮົາໃຊ້ໄດ້ຢູ່ກໍນຳມາໃຊ້ ຢ່າມັນ. ແລະຕໍ່ເຕີມອອກບາດນີ້ກວ້າງພີ່ນ້ອງເອີຍ ບໍ່ກະດຸ້ນຄືເກົ່າແລ້ວບາດນີ້. ແມ່ນ ຕອນນັ້ນຫາຕູມນ້ອຍໆ ໂດຍ ມັນກະກາຍເປັນໃຫຍ່ຫັ້ນນະ ເພາະວ່າມີພໍ່ແມ່ເຂົາຊ່ອຍຫັ້ນນະ ໂດຍ ເຂົາອີ່ຕົນລູກ. ແຫຼະເນາະ ເຫັນມາຄວາມຄືບໜ້າ ໂອ້ຍ ພີ່ນ້ອງເອີຍ ຢາກໃຫ້ຫຼາຍໆ ເຂດຫຼາຍໆ ທີ່ເຮົາຊ່ອຍນະ ເອົາເພິ່ນເປັນແບບຢ່າງແມ່ເອີຍ. ບໍ່ແມ່ນວ່າຍ້ອງໄດ໋ ເວົ້າຄວາມຈິງ ເຫັນແລ້ວກະຄັກຫັ້ນນະ ຄັກໃນຫູໃນຕາ ເບິ່ງແລ້ວກະສະບາຍ. ຝາກບອກນ້ອງສາວນີ້ເດີ ນ້ອງນາງ ໂດຍ ແຫຼະວ່າອ້າຍພາມີເຂົາມາຫາ ເຂົາມາຫາຄືເກົ່າຫັ້ນແຫຼະ. ໂດຍ. ພີ່ຈູລີເພິ່ນກໍດີໃຈທີ່ເຮົາມາຖ່າຍເຈົ້າ ເພິ່ນວ່າລໍເບິ່ງແຕ່ເຫິງ ເພິ່ນວ່າ ເຫັນເພິ່ນຄອມເມັນຫັ້ນນະ ເຫັນເພິ່ນຄອມເມັນໃນຊ່ອງ ເປັນພາສາອັງກິດຫັ້ນເດ້ ໂດຍ ຜູ້ງາມໆຫັ້ນແຫຼະ. ໂດຍ. ເພິ່ນກໍຢາກເຫັນເນາະ ບໍ່ຕິເພິ່ນແຫຼະ ຊ່ອຍມາແລ້ວກໍເພິ່ນຢາກເບິ່ງຢາກເຫັນ ໂດຍ ເປັນແນວໃດ. ໂດຍ. ຢູ່ດີມີແຮງຢູ່ບໍ່ ຄືບໜ້າຢູ່ບໍ່ ເພິ່ນກໍຢາກເບິ່ງ. ແມ່ນຫັ້ນແຫຼະ. ໂດຍ. ບໍ່ຕິເພິ່ນແຫຼະ. ໄປ ໂດຍ. ໄປພຸ້ນພີ່ນ້ອງເອີຍ. ນີ້ຫັ້ນ ເຖິງວ່າບໍ່ແມ່ນສວນເຈົ້າຂອງເນາະ ແຕ່ກະ ໂດຍ. ຄັກພີ່ນ້ອງເອີຍ. ຂໍອະນຸຍາດເພິ່ນ ແລ້ວກະອັນເພິ່ນກະໃຫ້ ໂດຍ ປູກຜັກຫັ້ນນະ. ປາດ ມື້ນັ້ນນະ ຍ່າເຈົ້າເອົາໃຫ້ອ້າຍນະ ເກີດໄດ້ຢູ່ເຮືອນນະ. ໂດຍ. ມັນກະຂອງນ້ອງກະເກີດຄືກັນ ມັນແບບເປັນພຸ່ມງາມໆແບບນີ້. ອັນນີ້ຜັກແພວພີ່ນ້ອງເອີຍ ບໍ່ຮູ້ວ່າພາສາໄທນີ້ເອີ້ນຫຍັງ. ຮູ້ຢູ່ບໍ່ ພາສາໄທເພິ່ນເອີ້ນຫຍັງອີ່ຫຼະ? ບໍ່ຮູ້ເດ້. ບໍ່ຮູ້ບໍ່? ໂດຍ. ງາມອີ່ຫຼີເນາະ. ໂດຍ. ປູກຫຍັງກໍງາມ. ໂອ້ ມັນ ມັນ ປ້າ ບວບເພິ່ນ. ໂດຍ. ບັກບວບຍ່າກະຫິ້ງນີ້ ເພິ່ນກະເປັນຄົນເຮັດເອງຫັ້ນນະ. ເບິ່ງແດ່ພີ່ນ້ອງ. ຊ່ວງໜ້າຜັກຂົມຫຼາຍແລ້ວ ອັນມັນບໍ່ຄ່ອຍເກີດ ແລ້ວບັດນີ້ອັນຍ່າເຮັດຫິ້ງ ແລ້ວມັນກະຢາກເປັນໆ ມັນຢາກງາມໆແດ່. ໂດຍ. ພໍໄດ້ໃສ່ອັນນັ້ນຫັ້ນແຫຼະ ແກງໜໍ່ໄມ້ເນາະ. ເກັບຂາຍນຳເນາະ ຄັນຫຼາຍເຕີບໄດ໋ນີ້ເນາະ. ໂດຍ. ບາງທີກໍຄົນມາຂໍຊື້ ແຕ່ຍ່າກໍບໍ່ໄດ້ໃຫ້ຊື້ຫັ້ນນະ ຍ່າເອົາໃຫ້ເລີຍ. ເບິ່ງແດ່ພີ່ນ້ອງ ບວບເພິ່ນປູກເຮັດຮ່າງເລີຍ. ໂດຍ. ງາມແຫຼະແບບຊີ້ເນາະ ແນວແຕ່ລະມື້ລາວຕັ້ງໃຈໃສ່ກັບສວນລາວພີ່ນ້ອງເອີຍ. ໂອ້ ສວນກວ້າງຂະໜາດ. ອັນນີ້ນີ້ເປັນອີກເຈົ້າ ອັນໝາກຖົ່ວດິນບໍ່? ໂດຍ. ໝາກຖົ່ວດິນເພິ່ນຫາກະເກີດຫັ້ນນະ ປີນັ້ນບໍ່ໄດ້ເກີດ ແລ້ວບໍ່ໄດ້ຄ່ອຍເບິ່ງ ມັນກະເກີດແຕ່ນັ້ນ. ເດືອນຫຍັງກົ່ນນີ້ ເດືອນຍາມແລ້ງບໍ່? ບໍ່ ຍາມຝົນ. ປ້າ ພີ່ນ້ອງເອີຍ. ອ້ອຍ. ອ້ອຍ. ອ້ອຍ ທຳມະຊາດເນາະ ບໍ່ໄດ້ໃສ່ຫຍັງອີກພີ່ນ້ອງເອີຍ ບໍ່ໄດ້ໃສ່ຫຍັງ ມາແລ້ວກະເອົາແຊ່ນ້ຳ ແລ້ວກະປູກ ແລ້ວກະອັນນັ້ນເລີຍ. ເດ້ນີ້ໃບອັນນີ້ ບໍ່ມີໝາກມັນບໍ່ຝົນ? ມັນ ທັນລະໝາກບໍ່? ໂອ້ my god. ໝາກດົກອີ່ຫຼີ. ໝາກມັນອັນນັ້ນ ເດ້ນີ້ ເບິ່ງນີ້. ໂດຍ. ເຫັນບໍ່ໝາກມັນນີ້? ເຫັນ ເຫັນ. ຖ່າຍໃຫ້ແມ່ຕູ້ວີເບິ່ງ ຢ້ານເພິ່ນຢາກໃສ່ອ້ອມພີ່ນ້ອງ. ແມ່ຕູ້ມັກໃຫ້ເຮັດລົງວັດ. ມັນຍອດມັນແຊບ ນີ້ ໝາກມັນນະ. ໂດຍ. ໃຜເຄີຍກິນແດ່ພີ່ນ້ອງ? ນ້ອງເຄີຍກິນຢູ່ ອັນນີ້ກະອ້ອຍຕົວສະແຫຼມເອົາໃຫ້ກະອັນມາປູກແດ່ ສະແຫຼມແບ່ງໃຫ້ຫັ້ນນະ. ໂດຍ. ມະລະພີ່ນ້ອງເອີຍ ມາໄດ້ຈັ່ງຊິມາເກັບເອົາເດີຫຼ້າເດີ. ໂດຍ. ໝາກນ້ອຍກະເກີດ ຫຼາຍອີ່ຫຼີພີ່ນ້ອງເອີຍ. ໂດຍ. ເບິ່ງນຳບ່າວຊິເອົາໄມ້ ຈະແປ້ງໃຫ້ເດີ ຄໍເສື້ອເຈົ້າເດີ. ຄັກໆ ພີ່ນ້ອງເອີຍ. ເບິ່ງແລ້ວເພີນໝູກເອີຍ ຢາກມີເວລາ ຢາກເຮັດນຳສວນຈັ່ງຊີ້ພີ່ນ້ອງເອີຍ ແຕ່ລາວນີ້ເອົາໃຈໃສ່ແຮງເດ້ ບ່າວພາມີຍອມຮັບ. ເບິ່ງກົກມັນພີ່ນ້ອງ. ມັນມີໂຕຫ່ຽວແດ່ ໂຕຫ່ຽວແລ້ວກໍບໍ່ປະໃຫ້ຫ່ຽວ ແລ້ວກໍບອກໃຫ້ເຮົາ ໝູກ ເອົານ້ຳມາຫົດແດ່ ມັນກໍຕິດຫັ້ນນະ. ຊ່ວງແລ້ງຫັ້ນບໍ່ອີ່ຫຼ້າ? ໂດຍ. ນີ້ກ້ວຍລາວ. ມັນແກ້ວ. ເອົາ ຝາກກົດໄລ້ກົດແຊເດີພີ່ນ້ອງເດີ ຝາກຄອມເມັນໃຫ້ນ້ອງເພິ່ນຫຼາຍໆແດ່ພີ່ນ້ອງເອີຍ. ຄອບຄົວຂະຫຍັນ. ອັນນີ້ປູກໃໝ່ບໍ່ນີ້ມຸກ? ອັນໃດ? ມັນແກ້ວນີ້ປູກໃໝ່ບໍ່? ໂດຍ ປູກໃໝ່ ອັນສອງສາມມື້ນີ້ແຫຼະ ດອກໄມ້ກໍຕິດ. ໄດ້ໄປລົງວັດຍ້ອນຢູ່ເດ້ເນາະຫຼ້າເນາະ. ໂດຍ. ນີ້ຫັ້ນແມ່ຈະປູກໃໝ່ເນາະ ຍ່າຈະປູກໃໝ່. ໂດຍ. ປ້າ ສວນກ້ວຍພີ່ນ້ອງ ມີແຕ່ກ້ວຍງ່າວ ກ້ວຍອັນໝາກໃຫຍ່ໆ ເລີຍພີ່ນ້ອງ. ມັນມີກ້ວຍເກີດ ອັນກ້ວຍມັນແບບອັນນັ້ນນີ້. ອັນນີ້ມັນແກ້ວ. ໂດຍ ມັນແກ້ວກໍພໍໄດ້ຂຸດກິນໜຶ່ງກິນຢູ່ດອກ. ໂດຍ. ຄັກໆໆ ມຸກເອີຍ. ໃຜມາກະຍ້ອງຫັ້ນນະ ເພາະວ່າ ເອີ ເຮືອນສະອາດເດ້. ເອີ ມານັ່ງພີ້ລະ. ມາເດ້. ໂດຍ. ເອີ ເພິ່ນເຫັນແລ້ວເພິ່ນກະຍ້ອງແລ້ວ ຄືນ້າບ່າວກະເຫັນແລ້ວກະດີໃຈເນາະຫຼ້າເນາະ ເພິ່ນໃຫ້ຄຳແນະນຳມາຫຼາຍຢ່າງເນາະ. ໂດຍ. ໂດຍ. ກະຄິດຮອດອັນພໍ່ແມ່ FC ແດ່ຫັ້ນແຫຼະ ເພາະວ່າພໍ່ແມ່ FC ກະຄິດຮອດ ເພາະວ່າບໍ່ໄດ້ເຫັນໜ້າດົນແລ້ວຫັ້ນນະ. ໂດຍ. ເພາະວ່າກໍບໍ່ໄດ້ເຫັນ ບ່າວພາມີຄືບໍ່ຖ່າຍນ້ອງມຸກເນາະ ຄືບໍ່ມາຖ່າຍນ້ອງມຸກເນາະ ເພາະວ່າຄິດຮອດພໍ່ແມ່ FC ຄິດຮອດອັນແມ່ຕູ້ແມ່ປ້າເພິ່ນແດ່ຫັ້ນນະ ເພາະວ່າບໍ່ໄດ້ຄ່ອຍເຫັນເພິ່ນດົນແລ້ວ. ໂດຍ. ບໍ່ໄດ້ເຫັນບ່າວພາມີມາຖ່າຍໃຫ້ເພິ່ນເບິ່ງ ແລ້ວກະມື້ນີ້ກະດີໃຈ ເພາະວ່າອັນບ່າວພາມີມາຖ່າຍໃຫ້ເພິ່ນເບິ່ງຫັ້ນນະ. ເອີ ຄວາມໝາຍນີ້ ຖ້າວ່າເພິ່ນບໍ່ເຫັນຜູ້ເຈົ້າຂອງຜູ້ເພິ່ນຊ່ອຍ ເຫັນອ້າຍກໍດີໃຈ ໃຫ້ອ້າຍມາຖ່າຍແບບຊີ້ບໍ່? ໂດຍ. ໂອ້ ໂດຍ ແລະ ຊ່ວງນີ້ກະຊິພະຍາຍາມມາຖ່າຍອັບເດດຕະຫຼອດຢູ່ລະເອີຍ ເພາະວ່າອ້າຍກໍ ໂດຍ ບໍ່ໄດ້ມີວຽກປານໃດຊ່ວງນີ້ຫັ້ນນະ. ໂດຍ. ໂດຍ ຄືນ້ອງເພິ່ນນະຢາກໃຫ້ບ່າວພາມີນະເຂົ້າມາຖ່າຍພີ່ນ້ອງ ແລະ ຖ້າວ່າຄືຢ່າງເຊັ່ນເນາະ ແມ່ຕູ້ບຸນທະວີ ແມ່ປ້າແໝ່ມ ໂດຍ ພີ່ຈູລີ້ບໍ່ເຫັນ ແລ້ວກະລຸງໃຈດີບໍ່ເຫັນ ແຕ່ກະຢາກໃຫ້ອອກຄລິບໃຫ້ເພິ່ນເບິ່ງຫັ້ນນະ ຄວາມຄິດນ້ອງເພິ່ນເນາະ. ເອີ ເພາະວ່າບໍ່ໄດ້ເຫັນດົນແລ້ວຫັ້ນນະ ໂດຍ ກໍຄິດຮອດເພິ່ນແດ່ ຄິດຮອດ ໂດຍ ປ້າແມ່ FC ແດ່ຫັ້ນນະ. ໂດຍ ຖືວ່າຈາກທີ່ວ່ານ້າບ່າວພາຫາຊື້ດິນໃຫ້ເນາະອີ່ຫຼ້າເນາະ. ໂດຍ ມາຮອດມື້ນີ້ພີ່ນ້ອງ ຄວາມຄືບໜ້າປ້າເນາະ ຕ່າງກັນເລີຍກັບຄົນລະເຂດທີ່ວ່າ ໂດຍ ເຮົາໄປຊ່ອຍພີ່ນ້ອງເອີຍ ສຳລັບຄອບຄົວນ້ອງນາງ. ຄລິບຕະກີ້ກໍໄປປູກມັນກັບເອື້ອຍນາງຫັ້ນນະ. ແມ່ນຫັ້ນແຫຼະ ເຈົ້າຈຳໄດ້ເນາະ? ໂດຍ ຍັງຈຳໄດ້ຢູ່. ເອີ ເກັ່ງໆ ອີ່ຫຼ້າເອີຍ. ເອົາ ດີແລ້ວຫຼ້າເອີຍ ຜູ້ໃຫຍ່ເພິ່ນແນະນຳແບບໃດກໍເຮັດແບບນັ້ນເນາະ. ໂດຍ. ເພິ່ນພໍສາມສອບ ເພິ່ນກໍຊື້ສາມສອບພີ່ນ້ອງ ປູນນະ. ໂດຍ ພໍເທົ່າໃດກໍຊື້ເທົ່ານັ້ນນະ. ໂດຍ ເງິນມີເທົ່າໃດກໍຊື້ແຕ່ເທົ່ານັ້ນຫັ້ນແຫຼະ ເພາະວ່າມັນກໍບາງໆ ແດ່ຫັ້ນນະ ນ້ອງຖອກຫານ້ອງ ໂດຍ ອັນນັ້ນກໍເອົາເຮັດໃຫ້ເດີ. ເອີ ບັດນີ້ພັດມີພາລະມາເພີ່ມໄດ້ຜູ້ໜຶ່ງເນາະ. ເອີ ເອົານ້ອງມາລ້ຽງພີ່ນ້ອງເອີຍ. ໂດຍ ເຈົ້າກໍເອົານ້ອງແລ້ວບັດນີ້ເນາະ. ໂດຍ ກໍເອົານ້ອງແດ່ຫັ້ນນະ. ໂດຍ ໄປຊ່ອຍຍ່ານຳຕິ? ໂດຍ. ເກັ່ງໆ ຊ່ອຍຍ່າກັບລ້ຽງນ້ອງໄປຫັ້ນແຫຼະ ນ້ອງຝົນກໍພໍໄດ້ຍ້ອນຢູ່ ເຮັດນັ້ນເຮັດນີ້. ໂດຍ ເຈົ້າກໍຍັງເຮັດໜຶ້ງເຂົ້າໜຶ້ງນ້ຳຄືເກົ່າບໍ່? ໂດຍ ເຮັດປ່ຽນຫຍ້າບໍ່? ຫຍ້າລາວກໍມີແຕ່ວົນກັບສວນລາວນີ້ແຫຼະ ເຂົ້ານ້ຳຊ້ຳປາ ຊຸມເຮົາກໍ ເຮັດເອົາເອງຫັ້ນນະ. ໂດຍ ຢາກກິນເຂົ້າກໍເຮັດເອົາເອງ. ໂດຍ ດີແລ້ວອີ່ຫຼ້າເອີຍ. ໂດຍ ໃຫ້ເຈົ້າຮັກສາຄວາມດີແບບນີ້ໄປຕະຫຼອດໄປເດີອີ່ຫຼ້າເດີ. ໂດຍ ຜູ້ໃຫຍ່ຈຶ່ງຮັກຈຶ່ງແພງພີ່ນ້ອງເອີຍ. ນີ້ແຫຼະ ຄືບ່າວພາມີມາຖ່າຍເຈົ້ານີ້ ແມ່ໆ ແມ່ປ້າ ພໍ່ລຸງຫຼາຍທ່ານກະດີໃຈທີ່ອ້າຍເຂົ້າມາ ເພິ່ນກະຄອມເມັນໃຫ້ອ້າຍຫຼາຍແຮງນ້ອງເອີຍ. ເຈົ້າກະອ່ານຢູ່ ເປັນບໍ່ອ່ານນະ? ອ່ານກະໃຫ້ແມ່ເຖົ້າອ່ານໃຫ້ນະ ບາງທີກະອ່ານແລ້ວກະອັນນັ້ນແດ່ ຍິ້ມໄປບໍ່? ໂດຍ ກະດີໃຈແດ່ທີ່ວ່າພໍ່ແມ່ FC ມາເບິ່ງນ້ອງມົກຫັ້ນນະ ກະຂອບຄຸນ ຂອບຄຸນແດ່ເດີ. ໂດຍ ອ້າວຊະເນາະ ສຸດທ້າຍນີ້ອ້າຍຢາກໃຫ້ເຈົ້າໃຫ້ພອນແມ່ຕູ້ບຸນທະວີເດີອີ່ຫຼ້າເດີ. ໂດຍ ແລ້ວກະແມ່ປ້າແໝ່ມ ເອື້ອຍຈູລີເນາະ. ໂດຍ ຄຳໃນໃຈອີ່ຫຼ້າເລີຍ. ໂດຍ ໂດຍ ກາບຂອບບຸນຂອບຄຸນແມ່ບຸນທະວີກັບແມ່ປ້າແໝ່ມ ແລ້ວກະແມ່ຈູດີ້ເດີ ທີ່ວ່າມາຊ່ອຍລູກນີ້ແຫຼະ. ຂໍໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ. ທີ່ລືມບໍ່ໄດ້ກໍຄືບ່າວພາມີທີ່ວ່າມາຖ່າຍນ້ອງມົກໃຫ້ປ້າອັນແໝ່ມ ປ້າອັນຈູດີ້ມາຖ່າຍໃຫ້ເພິ່ນເບິ່ງນີ້ແຫຼະ. ຂໍໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ໄປໃສກະໃຫ້ຕະຫຼອດປອດໄພ ບໍ່ມີຫຍັງມາເກີດຂຶ້ນຕໍ່ເພິ່ນນັ້ນແຫຼະ. ສາທຸ. ສາທຸເນາະ. ມາຈົບແທ້ ອວຍພອນກໍຍັງເປັນຄືເກົ່າຢູ່. ເອົາຊະອີ່ຫຼ້າເອີຍ ພຸ້ນແຫຼະເນາະ ມື້ໃສ່ບາດເຮົາຈັ່ງພໍ້ກັນ. ໂດຍ ໂດຍ ຄັນວ່າ ດຽວຖາມແມ່ຕູ້ກ່ອນ ຄັນເພິ່ນຢາກເອົາຜັກຜັກໃສ່ ຢ້ານວ່າເພິ່ນເຮັດ ໃຫ້ເຮັດແນວກິນລົງວັດແດ່ນະ ບ່າວຈັ່ງຊິມາຂໍນຳເດີ. ໂດຍ ໂດຍ ເອົາຊັ້ນເນາະຫຼ້າເນາະ. ໂດຍ ໂດຍ ພີ່ນ້ອງເອີຍ ປາໂທ້ ເພິ່ນຍັງເອີ້ນມາຢູ່ ຖ້າວ່າໃບຕອງບໍ່ພໍແລ້ວໃຫ້ໂທມາ ເພິ່ນວ່າຊິໄປສົ່ງໃຫ້ ເພິ່ນວ່າ. ພໍຢູ່ດອກແມ່ເອີຍ. ນີ້ເນາະ ຕູ້ວີເອີຍ ຊິໃຫ້ເອົາຢູ່ບໍ່ ມາຂໍນຳ ຜູ້ ໂຕນັ້ນຫະ ອັນນີ້ຫາລາວປູກບໍ່ຈັກ ອັນນີ້ຫະ ປູກບໍ່ໂຕນີ້ຫະແມ່? ຜູ້ໃດເຫັນຢູ່ຜູ້ຫຼາຍອີ່ຫຼີພີ່ນ້ອງເອີຍ. ຜູ້ ໂຕນັ້ນທຳມະຊາດພີ່ນ້ອງເອີຍ ຂ້າງນັ້ນເນາະ. ເບິ່ງໃນສວນມັນເພິ່ນນະພີ່ນ້ອງ ຕັ້ງວ່າເປັນນຳມືໄດ໋ພີ່ນ້ອງເອີຍ ວ່າພື້ນປູກເຄື່ອງຂອງນີ້ເນາະ. ມັນໜຶ້ງບໍ່ນີ້ຫະ? ເບິ່ງໃນຍອດນະພີ່ນ້ອງ ເບິ່ງນີ້ ຊີ້ແຫຼະພີ່ນ້ອງເອີຍເນາະ ຄຳວ່າດຸໝັ່ນນີ້ ບໍ່ແມ່ນສວນເຈົ້າຂອງກໍປູກໃສ່ ເຈົ້າຂອງເພິ່ນກໍດີໃຈແຫຼະພີ່ນ້ອງ ເຮົາປູກໃສ່ ເຮົາບໍ່ໄດ້ໃຫ້ສວນວ່າງເປົ່າເນາະ. ເອົ້າ ມື້ນີ້ກໍມາເອົາໃບຕອງພີ່ນ້ອງເອີຍ ກັບອັບເດດວິຖີຊີວິດເພິ່ນແດ່ເນາະ. ບ່າວພາມີຖ່າຍຄລິບມື້ນີ້ກໍຂໍອະນຸຍາດເພິ່ນເລີຍເດີພີ່ນ້ອງເດີເນາະ ຂໍອະນຸຍາດຖ່າຍ ເພິ່ນອະນຸຍາດ ແລະເພິ່ນກໍເຄີຍເຂົ້າຄລິບນຳບ່າວພາມີຫຼາຍຄລິບແລ້ວພີ່ນ້ອງເອີຍ. ເບິ່ງນີ້ ສວນເພິ່ນນະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເນາະ ທາງແມ່ຕູ້ບຸນທະວີ ທີ່ເຄີຍຊົດຊ່ອຍລາວກ່ອນໜ້ານີ້ພີ່ນ້ອງເອີຍ ເລີ່ມແລກແຮກໝານເນາະ ຕັ້ງແຕ່ຊື້ທີ່ຊື້ທາງພຸ້ນແຫຼະພີ່ນ້ອງເອີຍ ມາຕໍ່ດ້ວຍແມ່ປ້າແໝ່ມ ແລ້ວກໍພໍ່ລຸງໃຈດີເນາະ ແລ້ວກໍພີ່ຈູລີນຳພີ່ນ້ອງເອີຍ ແລ້ວກໍຫຼາຍໆທ່ານທີ່ເຄີຍຊົດຊ່ອຍ ແລ້ວກໍເບິ່ງຄລິບລາວ ແລະຕໍ່ເຕີມອອກພີ່ນ້ອງເອີຍ ມີສ່ຳໃດກໍຕໍ່ເຕີມອອກສ່ຳນັ້ນ ລາວກໍໄດ້ເນາະ. ບ່າວພາມີກໍມາເອົາໃບກ້ວຍພີ່ນ້ອງ ຊິເອົາເມືອກ່ອນ. ຈັ່ງໃດກໍຂອບບຸນຂອບຄຸນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ໃຫ້ກຳລັງແຮງໃຈມາຕະຫຼອດ. ສ່ວນວ່ານ້ອງນາງ ຫຼາຍທ່ານກໍຖາມມາພີ່ນ້ອງເອີຍ ຊ່ວງນີ້ເພິ່ນກໍໄປເຮັດວຽກເຮັດງານພຸ້ນແຫຼະ ຢູ່ເມືອງພຸ້ນພີ່ນ້ອງເອີຍ. ເຫິງໆ ແລ້ວກໍມາຈອບຍ່າ ສົ່ງເງິນສົ່ງຫຍັງມາໃຫ້ ຕາມກຳລັງທີ່ວ່າເພິ່ນມີພີ່ນ້ອງເອີຍ. ມີບ່ອນຢູ່ບ່ອນເຊົາເດ້ ດິນດອນຕອນຫຍ້າກໍມີແຫຼະພີ່ນ້ອງເອີຍ ຕໍ່ເຕີມອອກຕະຫຼອດ ກວ້າງເອງບາດນີ້. ໂດຍ ຈັ່ງໃດກໍຂອບບຸນຂອບຄຸນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ຂໍໃຫ້ເບິ່ງຄລິບແລ້ວກໍບໍ່ຂ້າມໂຄສະນາເນາະ. ໂດຍ ໄປ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ.